ຫຼັງຈາກກິນເຂົ້າແລ້ວເນາະ ເຮົາກໍຈະມາເຮັດວຽກຕໍ່ ກໍຄືການດອງໝາກຍົມ ເອົາມາໃຊ້ ໄວ້ໃຊ້ດອງຍົມ ຄືເຮົາຈະດອງເປັນນ້ຳໝັກ ຄືເປັນໝາກຍົມແອັບເປິ້ນໄຊຣັບ ຄືຕ້ອງດອງ 6 ເດືອນຫາປີໜຶ່ງຂຶ້ນໄປ. ການດອງໝາກຍົມນີ້ບໍ່ຍາກເນາະ ຕ່າງແຕ່ວ່າມັນໃຊ້ເວລາ ແຕ່ວ່າເວລາມັນໄດ້ອອກມາ ມັນຈະດີຕໍ່ຄຸນນະພາບ ເວລາເຮົາກິນ ເຮົາກໍຈະໄດ້ສະບາຍໃຈ ມັນສາມາດເປັນນ້ຳສົ້ມໃຫ້ເຮົາກິນໄດ້ເລີຍ. ແລະ ສອງມາ ເຮົາເອົາໄປຫົດຕົ້ນໄມ້ ໄລ່ແມງໄມ້ກໍໄດ້. ສາມມາ ເຮົາສາມາດເອົາມາເຮັດໄຂ່ເຄັມໄດ້ ແລະ ນ້ຳສົ້ມໄຊຣັບ ຄືມັນຂວດແພງໆ ຄືເຂົາເປັນແອັບເປິ້ນ ເປັນຫຍັງ ຄືໝາກໄມ້ຕ່າງປະເທດເນາະ ເຮົາສາມາດໃຊ້ໝາກໄມ້ບ້ານເຮົານີ້ໄດ້ເລີຍ ຄືໝາກຍົມ ໝາກເຟືອງ ໝາກນັດ ໝາກຫຍັງກະຊ່າງທີ່ມັນສົ້ມ ແລ້ວມາດອງກັບນ້ຳຕານຊື່ໆ ມັນກໍສາມາດເປັນນ້ຳສົ້ມໄຊຣັບໄດ້ເລີຍເນາະ. ເຮົາມາເບິ່ງກັນວ່າສ່ວນປະສົມມີຫຍັງແດ່ເນາະ. ກໍຊິມີບັກຍົມ ມື້ນີ້ຫັ້ນ ປີນີ້ບັກຍົມເຮົາເປັນຫຼາຍເນາະ ກົກດຽວເນາະ ເຮົາເກັບຕັ້ງແຕ່ໜ້ອຍດຽວ ເກັບງ່າດຽວໄດ້ 10 ກິໂລ 10 ກິໂລກັບບັກຍົມ 10 ກິໂລນີ້ ຕໍ່ນ້ຳຕານ 3 ໂລເຄິ່ງ ເຮົາຈະໃຊ້ຢູ່ນ້ຳຕານ 3 ໂລເຄິ່ງເນາະ ມື້ນີ້. ນີ້ເນາະ ນີ້ຄືຖັງເຮົາຊິໝັກໄວ້ເນາະ ແລ້ວເຮົາກໍຂຽນວັນທີໃສ່ໄວ້ພ້ອມ. ຮອດຍາມແລ້ວເຮົາກໍໝັກ ເຮົາຈະໝັກແຫ້ງ ບໍ່ຕ້ອງໃສ່ນ້ຳກ່ອນເດີ ຕອນໝັກ. ໝັກເທື່ອທີແລກກໍຄືໝາກຍົມ 3 ກິໂລ ຕໍ່ນ້ຳຕານໂລໜຶ່ງ ຄືລ້າງໝາກຍົມດີໆ ສະເດັດນ້ຳ ແລ້ວກໍລົງໂຖດອງ ຄຸກໆ ນ້ຳຕານ ແລ້ວກໍລົງໂຖດອງເລີຍໆ ແລ້ວກໍອັດໄວ້ ຈົດວັນທີໄວ້ເດືອນໜຶ່ງ ເຮົາກໍມາເຕີມນ້ຳ ເຕີມນ້ຳແລ້ວອີກ 6 ເດືອນ ມັນກໍຈະກາຍເປັນນ້ຳສົ້ມໄຊຣັບ ນ້ຳສົ້ມໄຊເດີບໍ ເຂົາເຈົ້າວ່າ ປະມານນີ້ແຫຼະ ມັນກໍຈະໄດ້ ແຕ່ວ່າ 3 ເດືອນມັນກໍເລີ່ມໃຊ້ໄດ້ແຫຼະ ແຕ່ວ່າຖ້າຢາກໃຫ້ດີແທ້ກໍ 6 ເດືອນຂຶ້ນໄປຫາປີໜຶ່ງ ເພາະວ່າຄັນ 3 ເດືອນມັນກໍຊິໄດ້ເປັນນ້ຳເອນຊາຍຂອງໝາກໄມ້ລ້າໆ ທີ່ວ່າມັນບຳລຸງດິນ ໄລ່ແມງໄມ້ ມັນກໍຈະໄດ້ໂຕນີ້. ຖ້າໄປເຮັດສວນຫັ້ນນະ ມີຫຼາຍໆຫັ້ນນະ ດອງເອົາ ເພື່ອເປັນສານຕັ້ງຕົ້ນ ການສານໄລ່ມະແລງເນາະ ໄລ່ແມງໄມ້ຫັ້ນນະ ຕາມທຳມະຊາດ. ເອົາ ເທົ່ານີ້ກ່ອນເດີ ລະເປັນເດີ ລະຊິອັບເດດໃຫ້ເບິ່ງໃໝ່.